ກິນສົມນຳກັນພີ່ນ້ອງ. ມີບັກຂາມ ມີປາແດກ ໝ່ຽງພີ່ນ້ອງ ໝ່ຽງບັກໝີ່ນ້ອຍ ເກັບເອົາໃນສວນ ເກັບໃນສວນບ້ານແມ່ນ້ອງແອນນີ້ແຫຼະພີ່ນ້ອງ. ມາ ມາ ມາເດີ. ບັກຂາມນ້ອຍເດີ. ໝີ່ນ້ອຍ. ພີ່ນ້ອງມາກິນນຳແມ່ນ້ອງແອນມາ. ຮ້ອນຫຼາຍພີ່ນ້ອງ ແກະແຊບກ່ອນ ໄປເກັບໝາກໝີ່ຢູ່ຂ້າງບ້ານ ຫຳມັນພີ່ນ້ອງ ຫຳໝາກໝີ່ ກັບບັກຂາມນ້ອຍ ກິນແຈ່ວປາແດກ. ມາພີ່ນ້ອງມາ ກິນນຳແມ່ນ້ອງແອນເດີ. ອຸ້ຍ. ກິນສົມ ຢູ່ເຮືອນຜູ້ດຽວພີ່ນ້ອງ. ກອບດີ. ແມ່ນ້ອງແອນບໍ່ຮູ້ວ່າຫຳມັນບໍ່ຖືກໜ່ວຍມັນ ໄປເກັບເອົາ ມາກິນເບິດ. ເພາະວ່າກົກບັກໝີ່ກົກນີ້ ມັນບໍ່ເຄີຍເປັນໝາກໃຫຍ່ຈັກເທື່ອນະພີ່ນ້ອງ ມີແຕ່ໜ່ວຍນ້ອຍໆ. ແມ່ນ້ອງແອນເອົາມາກິນຊະ ກໍບໍ່ເຫັນນະພີ່ນ້ອງເນາະ ບໍ່ເຫັນຈານ. ກິນທຳມະຊາດບ້ານນອກເນາະພີ່ນ້ອງ. ຄອບຄົວແມ່ນ້ອງແອນກໍມີຢູ່ຫ້າຄົນເດີພີ່ນ້ອງ ຍິງສອງ ລູກ ຍິງສອງ ຊາຍໜຶ່ງ ແລ້ວກໍພໍ່ແມ່ເນາະ ລວມກັນເປັນຫ້າຄົນ. ແຕ່ວ່າບໍ່ມີໃຜຢູ່ພີ່ນ້ອງ ຜົວກໍໄປເຮັດວຽກ ລູກກໍໄປທຳງານຢູ່ກຸງເທບເນາະ. ຜູ້ນ້ອຍ ຜູ້ນ້ອງແອນ ກໍໄປຮຽນຢູ່ບ້ານພໍ່ກັບແມ່ ນັ້ນແຫຼະ ແມ່ແອນກໍເລີຍຢູ່ເຮືອນຜູ້ດຽວພີ່ນ້ອງ. ກ່ຽວເຂົ້າແລ້ວ ແລ້ວກໍຍັງບໍ່ທັນໄດ້ເຮັດຫຍັງ. ເລີ່ມຊີມເດ້ພີ່ນ້ອງ ມາເດີ ກິນໝູແຊບໆນຳແມ່ນ້ອງແອນເດີພີ່ນ້ອງເດີ. ມັນຍັງໄດ້ດອກ ມະຂາມໜ້ອຍຢູ່ເຮືອນກັບບັກໝີ່. ໂຕນີ້ບໍ່ຮູ້ວ່າໝາກມັນບໍ່ ຫຼືວ່າຮຳມັນນະພີ່ນ້ອງ ແມ່ນ້ອງແອນປິດມາເບິດເລີຍ ບໍ່ຈັກ. ເພາະວ່າກົກນີ້ ມັນບໍ່ເຄີຍເປັນໝາກໃຫຍ່ແລ້ວກໍສຸກຈັກເທື່ອນະ ມັນຈະເປັນສະເພາະສ່ຳນີ້. ຄລິບນີ້ກໍຊິສ່ຳນີ້ເນາະພີ່ນ້ອງເນາະ ຝາກກົດໄລກົດແຊ ເພື່ອເປັນກຳລັງໃຈໃຫ້ແມ່ນ້ອງແອນແດ່ເດີພີ່ນ້ອງ. ສະບາຍດີ ບາຍ.